ເອົາ ຕອນນີ້ກໍກິນເຂົ້ານຳກັນທຸກຄົນເນາະ ອ້າຍນ້ອງກັນ ແລ້ວກໍເອື້ອຍ ອ້າຍຂອງຫຼານ ແລ້ວກໍທັງປ້າ ມາກິນເຂົ້ານຳກັນເນາະ. ຮັບຕ້ອນບັນຍາກາດຂອງດີໆ ປາຂະຍອງທີ່ນ້ອງກັນ ມາ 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 ເພິ່ນຮັບຕ້ອນ ເອົາ ມາຮັບຊົມ ເພິ່ນເຮັດແລ້ວກໍລາບແດ່ ເພິ່ນຂົ້ວນະ ແລ້ວກໍອ້າຍຕຸກຮັບຕ້ອນຂອງອ້າຍນີ້ກໍຮັບຕ້ອນຂອງ ບ່າວຕຸກເນາະ ມັນເຮືອນປ້າຂອງອ້າຍບ່າວຕຸກ ກໍຄືເຂົາເຈົ້າອາຫານການກິນ ເປັນລາບປາ ແລ້ວກໍປາຂະຍອງຢູ່ທີ່ເມືອງນອງ. ໜ້າຈະແຊບ ຍັງບໍ່ເຄີຍລອງຕັ້ງແຕ່ເກີດ ຕັກນ້ຳລ້າງມືແດ່ສະໝໍນ ແຕ່ບໍ່ເຄີຍເຫັນ ມັນກະຈະຄ້າຍໆກັບໄຂ່ປາເນາະ ແບ່ງໃຫ້ຕົວຫຼານ ເຂົ້ານຳກັນ ກິນນຳກັນ ອ້າຍຕຸກ. ຕອນນີ້ກໍເມືອບ້ານທຸກຄົນ ກໍຄືອອກໄປເຮືອນອ້າຍຕຸກ ກໍເຂົາເຈົ້າຮັບຕ້ອນຂອງອາຫານການກິນ ລາບປາຂະຍອງ ລາບປາຕົວໜຶ່ງ ທຸກຄົນໄດ້ຮັບຕ້ອນຂອງອ້າຍລະ ຂອບໃຈ ໃຫ້ຢູ່ດີມີແຮງ ປັງໆລວຍໆ ທຸກຄົນເນາະ. ກໍຄືມື້ນີ້ກໍມາລົງສາລະວັນຄືເກົ່າ ຕອນນີ້ກໍມາອອກເຮືອນ. ເອົາລະ ຮອດຈຸດນີ້ ຈຸດບ່ອນຄົນຫວຽດມາຂາຍເຄື່ອງ ແລ້ວກະຂາຍກ້ວຍ ຂາຍອາຫານການກິນ ຂາຍເຂົ້າ ພີ່ນ້ອງເອີຍ. ກັບບ່ອນສະຖານທີ່ຢູ່ເມືອງນອງນີ້ ກໍສະຖານທີ່ເຂົາເຈົ້າພັກເຊົາ ແລ້ວກະເຂົາເຈົ້າກິນເຂົ້າ ກໍຄືຈຸດນີ້ແຫຼະ ນີ້ເປັນຂາຍກ້ວຍທຸກຄົນ ກໍຄືເພິ່ນຂາຍກ້ວຍນີ້ກະ ແລ້ວຂ້ອຍບໍ່ໄດ້ຖາມຈັກຫວີເທົ່າໃດເຂົາຊິຂາຍ ນີ້ ຊຸມໝູ່ຂ້ອຍນັ່ງກິນເຂົ້າ ມາມື້ນີ້ທີມງານເຮົາສອງຄົນຄືເກົ່າທຸກຄົນເອີຍ. ມາລະກະເພື່ອອອກນອກ ລະກະເຂົ້າເມືອງປະມານເລາະຊົນນະບົດ ກະຄື ຕອນນີ້ກໍເມືອບ້ານທຸກຄົນ ກໍຄືອອກໄປເຮືອນອ້າຍຕຸກ ກໍເຂົາເຈົ້າຮັບຕ້ອນຂອງອາຫານການກິນ ລາບປາຂະຍອງ ລາບປາຕົວໜຶ່ງ ທຸກຄົນໄດ້ຮັບຕ້ອນຂອງອ້າຍລະ ຂອບໃຈ ໃຫ້ຢູ່ດີມີແຮງ ປັງໆລວຍໆ ທຸກຄົນເນາະ. ກໍຄືມື້ນີ້ກໍມາລົງສາລະວັນຄືເກົ່າ ຕອນນີ້ກໍມາອອກເຮືອນ. ເພິ່ນຮັບຕ້ອນ ເອົາ ມາຮັບຊົມ ເພິ່ນເຮັດແລ້ວກໍລາບແດ່ ເພິ່ນຂົ້ວນະ ແລ້ວກໍອ້າຍຕຸກຮັບຕ້ອນຂອງອ້າຍນີ້ກໍຮັບຕ້ອນຂອງ ບ່າວຕຸກເນາະ ມັນເຮືອນປ້າຂອງອ້າຍບ່າວຕຸກ ກໍຄືເຂົາເຈົ້າອາຫານການກິນ ເປັນລາບປາ ແລ້ວກະປາຂະຍອງຢູ່ທີ່ເມືອງນອງ. ໜ້າຈະແຊບ ຍັງບໍ່ເຄີຍລອງຕັ້ງແຕ່ເກີດ ຕັກນ້ຳລ້າງມືແດ່ສະໝໍນ ແຕ່ບໍ່ເຄີຍເຫັນ ມັນກະຈະຄ້າຍໆກັບໄຂ່ປາເນາະ ແບ່ງໃຫ້ຕົວຫຼານ ເຂົ້ານຳກັນ ກິນນຳກັນ ອ້າຍຕຸກ.